ເກີດອີ່ຫຍັງຂຶ້ນ? ນ້ອງທິດາລາວກຣີດຮ້ອງໂຫ່ຢູ່ທີ່ກາງຫ້າງໃຫຍ່ໄອເຕັກ ເມືອງວຽງຈັນ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນອີກຄລິບໜຶ່ງ ຊ່ວງສາຍໆ ບ່າຍໆ ທ່ານຜູ້ຊົມເອີຍ. ອາກາດກໍເລີ່ມຮ້ອນເຂົ້າມາອີກແລ້ວ, ຫຼາຍພື້ນທີ່ທັງພາກໃຕ້ ແລະກະທາງພາກເໜືອ ເຈີພາຍຸລົມຝົນລູກເຫັບຕົກ. ນອກຈາກນະຄອນຫຼວງວຽງຈັນແລ້ວ ຢູ່ທາງອີ່ຫຍັງເກາະ ໄຊຍະບູລີ, ຫົວພັນ, ຜົ້ງສາລີ, ລ້ວນແລ້ວແຕ່ຖືກພາຍຸລູກເຫັບ ຫຼັງຄາຖະຫຼົ່ມທະລາຍ, ແມ້ແຕ່ຫຼວງພະບາງກໍຍັງເຈີ ທ່ານຜູ້ຊົມເອີຍ. ເພາະສະນັ້ນແລ້ວ ລະມັດລະວັງກັນແດ່ເດີ, ບໍ່ຮູ້ວ່າຊິເອົາງົບປະມານໃສໄປຊ່ວຍເຫຼືອເນາະ. ຂະໜາດຢູ່ໃນນະຄອນວຽງຈັນນີ້ຍັງຊ່ວຍເຫຼືອກັນບໍ່ທັນແລ້ວເທື່ອ, ແລ້ວຍັງຢູ່ປາກອູ, ໄຊຍະ, ທັງຫຼວງພະບາງ, ຜົ້ງສາລີ, ຫຼວງນ້ຳທາ. ໂອ້ຍ ທ່ານຜູ້ຊົມ, ກໍຂໍຢ່າໃຫ້ເກີດຂຶ້ນອີກກໍແລ້ວກັນ, ໃຫ້ມັນຕົກແຕ່ສອງຫ່ານີ້ຊະ, ອັນຫ່າຝົນລູກເຫັບນີ້ກໍໄດ້ເນາະ. ມາພົບມາພໍ້ກັນຄລິບນີ້ກໍຍັງຢູ່ກັບການເຄື່ອນໄຫວຂອງນ້ອງທິດາລາວ. ເຮົາຍັງພາກັນເສຍໃຈ ຍັງບໍ່ທັນແລ້ວເທື່ອ, ຍັງບໍ່ທັນຫາຍເທື່ອ, ເສຍໃຈທີ່ນ້ອງບໍ່ໄດ້ໄປຍີ່ປຸ່ນ. ທ່ານຜູ້ຊົມ, ມື້ແລງນີ້ພໍ່ພູກໍອາດຈະມີການໄລຟ໌ຊອກໄລຟ໌ສົດຫຼືບໍ່ ອັນນີ້ບໍ່ແນ່ໃຈນະ, ແຕ່ວ່າໄດ້ຍິນຄ່າວໆວ່າແມ່ເຜິ້ງກໍວ່າລອບນີ້ບໍ່ໄດ້ໄປ, ນາມສະກຸນກັບລາຍຊື່ບໍ່ໄດ້ຢູ່ໃນທະບຽນລາດດຽວກັນ, ໄປບໍ່ໄດ້ ທ່ານຜູ້ຊົມ. ຫຼັງຈາກນັ້ນກະທັງ FC ແຟນຄລັບ ທັງພໍ່ຮັກກັບເຮຍຕ້າ ເພິ່ນກະ ໂອ້ ຄັນວ່າໄປບໍ່ໄດ້ລະ ຢ້ານທິດາລາວໜ້າລາ, ຢ້ານທິດາລາວເສຍໃຈ. ເພື່ອເປັນການຍ້ອມຈິດຍ້ອມໃຈທິດາລາວ ພາໄປທ່ຽວຫ້າງໃຫຍ່ໃນລາວ, ເຊິ່ງຫ້າງນີ້ເປັນຫ້າງທຳອິດ ຖ້າຂ້ອຍຈຳບໍ່ຜິດໃນປີ 2000 ເທົ່າໃດ 2009 ນີ້ບໍ ຕັ້ງຫ້າງໂຕນີ້ນະ ທ່ານຜູ້ຊົມ, ຕັ້ງແຕ່ 2009 ພຸ້ນໃດ ຫ້າງໄອເຕັກນີ້ນະ. ທີແລກນີ້ສ້າງຂຶ້ນມາພຽງແຕ່ຊັ້ນດຽວ ສອງຊັ້ນນີ້ແຫຼະ, ຊັ້ນລຸ່ມເປັນໝ່ອງຈອດລົດ, ຊັ້ນເທິງມີໂຮງໜັງສອງໂຮງ, ແລ້ວກະເດືອນໜຶ່ງຈະມີຕະຫຼາດນັດລະຫວ່າງໄທລາວນີ້ ມາຂາຍກັນເດືອນໜຶ່ງເທື່ອໜຶ່ງ, ບາງທີກໍ 2 ເດືອນເທື່ອໜຶ່ງ. ຕະຫຼາດນັດຍາມໃດກໍພາກັນມາຊື້ເຂົ້າຊື້ຂອງ ພີ່ນ້ອງຝັ່ງໄທຂ້າມມານະ, ອັນເຮັດເປັນແນວນີ້ຊື່ໃດ. ແຕ່ວ່າຫຼັງຈາກນັ້ນ ທ່ານຜູ້ຊົມເອີຍ, ຜ່ານມາປະມານ 3-4 ປີ ຕັ້ງຕຶກຂຶ້ນມາເປັນຕຶກ 10 ຊັ້ນພຸ້ນນະ ຫ້າງນະເນາະ, ຕັ້ງຂຶ້ນມາເປັນຕຶກໃຫຍ່ໆຂຶ້ນມາ. ນອກຈາກໂຕນີ້ໄອເຕັກແລ້ວ ກໍຍັງມີຫ້າງວຽງຈັນເຊັນເຕີ, ຫ້າງພາກຊັນ, ຫ້າງອີ່ຫຍັງຕ່າງໆຂອງຄົນໄທມາເຮັດຢູ່ທາງຫຼັກ 5 ຫຼັກ 6 ນີ້ກໍມີ ຢູ່ໃນນະຄອນຫຼວງວຽງຈັນນີ້. ຫ້ວຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຫ້າງ ແປດຫ້າງ ເກືອບ 10 ຫ້າງແລ້ວ. ຢູ່ທາງອັນນ່າ ໂຊນຈີນ ຢູ່ທາງຊັງຈຽງກໍຫ້າງບັກໃຫຍ່ໆ ທ່ານຜູ້ຊົມເອີຍ, ຫ້າງຫຼາຍເກີນໄປແລ້ວບັດນີ້. ປະຊາກອນມີພຽງແຕ່ປະມານ 1 ລ້ານກວ່າຄົນ, ມີຫ້າງເກືອບ 10 ກວ່າຫ້າງ ທ່ານຜູ້ຊົມ. ບາງຫ້າງກໍຂຶ້ນໄປກໍປານວ່າເຮືອນຮ້າງ, ເຮືອນຮ້າງ ບໍ່ມີຄົນຢູ່, ຢູ່ແຕ່ຊັ້ນໜຶ່ງ ຊັ້ນສອງ ຊັ້ນສາມ ຊັ້ນສີ່ ບໍ່ມີຄົນຂາຍ. ແຕ່ວ່າຢູ່ໄອເຕັກນີ້ຫຼາຍເດ້, ໄອເຕັກນີ້ທຸລະກິດອັນນ່າ ຂອງອັນນ່າ ເຮຍຕ້າກັບອັນນ່າ ເຈ້ໜ້ອຍນີ້ເນາະ, ເຂົາເຈົ້າມາຢູ່ນີ້ຖືວ່າຢູ່ຊັ້ນສີ່. ແລ້ວເປັນຫຍັງນ້ອງທິດາລາວຈຶ່ງວ່າແຂກຮ້ອງລັ່ນຂັບຫ້າງໄອເຕັກ? ໃຫ້ທຸກຄົນໄປຊົມຄລິບນີ້ນຳກັນວ່າມັນເກີດອີ່ຫຍັງຂຶ້ນກັບທິດາລາວ. ບໍ່ຕີກ່ອນເລີຍ ນີ້ນະ ບໍ່ຕີ ມັນຊິເຄຍຢ່າງດີເລີຍນະຄັບ. ຮະ ເອົາຍັງໄງ? ດຽວຊິ ທິດາລາວຈິງໆ. 5 ນາທີເປັນນະຄັບ. ໂອ້ໂຫ ຊິບໍ່ຄືເປັດນ້ອຍໃສ່ເກີບເລີຍບໍ່? ຢືນຢູ່ນີ້ເດີ ຕີນຕະແປນນີ້. ອ້າວ ຢືນຂຶ້ນ ຢືນຂຶ້ນ. ຄົນດີຢືນໃຫ້ຢ່າງດີແລ້ວ. ລຸກ ຢ່າເອົາຂາແບະອອກຈາກກັນນະລູກ. ຢືນນິ່ງໆ ນິ່ງໆ ນິ່ງໆ. ນີ້ຄືທ່າຢືນນີ້. ທິດ ກ້າວທີລະຊ້າໆ ອ່ະ ຄ່ອຍໆອອກ. ພໍ່ເພິ່ນຢາກໃຫ້ລູກສາວເພິ່ນຫຼິ້ນ. ເອົ້າ ບາດນີ້ ລອຍ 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 ລອຍ. ຈັບເອົາເນາະ. ເຫັນບໍ່ທຸກຄົນ FC ແຟນຄລັບ ກໍຄືນ້ອງຄັ້ງແລກໃນຊີວິດຫຼິ້ນສະເກັດ ໜ້າຈະເປັນຄັ້ງແລກລະຫຼິ້ນສະເກັດ. ບໍ່ເວົ້າວ່ານ້ອງທິດາລາວ ຂ້ອຍກໍຄືກັນ. ແຕ່ຄວາມຈິງນີ້ຕອນປີຂ້ອຍຮຽນຢູ່ ມ.ປາຍນີ້ ໄອເຕັກກໍມີແລ້ວ ຕອນນັ້ນປີ 2004 2005 ເນາະ ໄອເຕັກນີ້ມີແລ້ວ ມີແລ້ວ ສະເກັດມີຕັ້ງແຕ່ຕອນນັ້ນມາແລ້ວ. ແຕ່ວ່າຂ້ອຍກໍດ້ວຍຄວາມວ່າຂ້ອຍເປັນຄົນບ້ານນອກ ຂ້ອຍມາຢູ່ໃນເມືອງ ແລ້ວຂ້ອຍເຫັນຄົນອື່ນພະຍາຍາມຫຼິ້ນ ແລ້ວລົ້ມລຸກຄຸກຄານ ແລ້ວຂ້ອຍກໍບໍ່ຫຼິ້ນ. ຄືຂ້ອຍເປັນຄົນຂີ້ອາຍນະ ອັນໜຶ່ງຊິໄປລົ້ມລຸກຄຸກຄານໃຫ້ຄົນອື່ນຫົວຂວັນ ໂສບໍ່ຫຼິ້ນດີກວ່າ ກໍເລີຍຫຼິ້ນສະເກັດບໍ່ເປັນເທົ່າທຸກມື້ນີ້. ແຕ່ວ່າໂຕນ້ອງທິດາລາວເປັນຄົນບໍ່ຂີ້ອາຍເດ້. ອັນໃໝ່ໆນີ້ນ້ອງແຮງທ້າທາຍ ນ້ອງແຮງມັກ ແຮງຢາກລອງ ແຮງຢາກປະລອງ. ທັງພໍ່ຕາເນາະ ຊື່ຕາແມ່ນບໍ່? ກໍພາລູກສາວໄປໄດ໋ ໃຫ້ລູກນ້ອງມາໃສ່ເກີບໃຫ້ ມາໃສ່ສະເກັດໃຫ້ ແລ້ວກໍຈູງແຂນທິດາລາວ ດຶງຊ້າຍ ພະຍຸງຂວາ ເລີໆກາບໆ ຄ່ອຍຄືບຄ່ອຍຄານໄປເທື່ອລະໜ້ອຍ ປະມານ 3 ເຖິງ 5 ນາທີ. ນ້ອງທິດາລາວກໍຄ່ອຍຄານໄປຜູ້ດຽວໄດ້ ໄດ້ວາງມືໄປໄດ້. ຕອນທຳອິດນ້ອງທິດາລາວກໍສຽວຫຼັງຢູ່ແລ້ວ ຊິລົ້ມຍາມໃດບໍ່ຮູ້ເນາະ ເພາະວ່າໃຈມັນຄິດແນວໜຶ່ງ ແຕ່ວ່າຂາສອງເບື້ອງນີ້ມັນອ້າອອກຮຸບເຂົ້າ ອ້າອອກຮຸບເຂົ້າຜູ້ດຽວມັນນະ. ເຮົາກໍຄືກັນແຫຼະ ກໍເລີຍບໍ່ເປັນເທົ່າທຸກມື້ນີ້. ແຕ່ວ່າທິດາລາວເຮັດແບບນີ້ນະ ດຽວກໍເປັນ ຊົ່ວໂມງໜຶ່ງກໍເປັນແລ້ວ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືສາເຫດທີ່ນ້ອງທິດາລາວຮ້ອງລັ່ນກາງຫ້າງ ກາງຫ້າງໃຫຍ່ໃຈກາງເມືອງນະຄອນຫຼວງວຽງຈັນ. ບໍ່ແມ່ນວ່າເຫຼືອໃຈບໍ່ໄດ້ໄປຍີ່ປຸ່ນໃດ໋ ຂີ່ສະເກັດຄັ້ງແລກໃນຊີວິດ. ມື້ນີ້ໂຊກດີທີ່ຄົນມາໃຊ້ບໍລິການໜ້ອຍ ມີແຕ່ຫ້າຫົກຄົນ. ຄັນເຈີວັນເສົາອາທິດແມ້ ເຈີເສົາອາທິດພວກເຈົ້ານີ້ ວຸ່ນວັ່ນວຸ່ນວັ່ນແຫຼະ ຄົນມາຈັກຄົນເປັນຄົນບໍ່ເປັນ ຕຳກັນຫາ ຕຳກັນຫານກໍມີ ທ່ານຜູ້ຊົມ FC ແຟນຄລັບ. ເອົ້າ ສຳລັບຄລິບນີ້ກະບໍ່ເວົ້າຫຼາຍຢາຍຫ່າງ ກະຊິຂໍຝາກຝັງເອົາໄວ້ສ່ຳນີ້ກໍພໍລະໄດ໋ບັດເນີ້ຍ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຈບໍ່ລາວ ແລະກໍເປັນກຳລັງໃຈໃຫ້ຄອບຄົວສີວິໄລ. ທີ່ສຳຄັນເຂົ້າມາຄອມເມັນຫຼາຍໆເລີຍເນາະ ແລ້ວກໍມາກົດໄລໃຫ້ແດ່. ການທີ່ຄອມເມັນນີ້ມັນຕໍ່ເຕີມໃຫ້ອິນຟລູເອນເຊີ ຕໍ່ເຕີມໃຫ້ຢູທູບເບີ. ຄັນພວກເຈົ້າມີແຕ່ເບິ່ງ ບໍ່ກົດໄລ ບໍ່ກົດແຊ ບໍ່ຄອມເມັນ ມັນກະສ່ຳວ່າສ່ຳບໍ່ໄດ້ເບິ່ງໃດ໋ທຸກຄົນ. AI ທຸກມື້ນີ້ ຢູທູບມັນປ່ຽນກົດຫຼາຍແລ້ວ ຄິດມາແລ້ວທໍ້ໃຈ. ລາທ່ານຜູ້ຊົມໄປກ່ອນ.